ຈຳປາສັກ-ຊຽງແຕງ ເປີດກອງປະຊຸມຄະນະກຳມະການຮ່ວມມືສອງຝ່າຍຄັ້ງທີ 15. ໃນຕອນເຊົ້າວັນທີ 11 ມີນາ 2026 ນີ້ ທີ່ຫ້ອງວ່າການແຂວງຈຳປາສັກ ໄດ້ເປີດກອງປະຊຸມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ລະຫວ່າງແຂວງຈຳປາສັກກັບແຂວງຊຽງແຕງ ຄັ້ງທີ 15 ເຊິ່ງຝ່າຍຜູ້ແທນແຂວງຈຳປາສັກ ນຳໂດຍທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ຝ່າຍຄະນະຜູ້ແທນແຂວງຊຽງແຕງ ນຳໂດຍທ່ານ ໂສ ໂສປຸດຕຣາ ເຈົ້າແຂວງຊຽງແຕງແຫ່ງລາຊະອານາຈັກກຳປູເຈຍ, ມີທ່ານກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳແຂວງຈຳປາສັກ, ທ່ານກົງສຸນໃຫຍ່ແຫ່ງ ສປປ ລາວ ປະຈຳແຂວງຊຽງແຕງ ແລະ ບັນດາການນຳພະແນກການກົມກອງຄະນະຜູ້ແທນທັງສອງແຂວງຈຳປາສັກ ຊຽງແຕງເຂົ້າຮ່ວມ. ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ກ່າວວ່າ ກອງປະຊຸມຄະນະກຳມະການຮ່ວມມືສອງຝ່າຍລາວ-ກຳປູເຈຍ ລະຫວ່າງແຂວງຈຳປາສັກກັບແຂວງຊຽງແຕງ ຄັ້ງທີ 15 ແລະ ຄັ້ງທີ່ຜ່ານໆມາ ໄດ້ເປັນສັນຍະລັກແຫ່ງການພົວພັນຮ່ວມມື ທີ່ມີມາແຕ່ດົນນານ, ຖານບ້ານໃກ້ເຮືອນຄຽງລະຫວ່າງຂອງສອງແຂວງ ໃຫ້ຄົງຢູ່ຕະຫຼອດໄປ ແລະ ໄດ້ຮັບການເສີມຂະຫຍາຍພັດທະນາທີ່ດີຂຶ້ນເປັນກ້າວໆ ແລະ ຍັງສະແດງໃຫ້ເຫັນເຖິງການຮ່ວມມືທີ່ເຂົ້າອົກເຂົ້າໃຈເຊິ່ງກັນແລະກັນ ເພື່ອຮ່ວມກັນແກ້ໄຂບັນຫາຕ່າງໆທີ່ເກີດຂຶ້ນຕາມຊາຍແດນ, ເຮັດໃຫ້ບໍລິເວນຊາຍແດນສ່ວນໃຫຍ່ມີຄວາມສະຫງົບດີຂຶ້ນ. ໃນກອງປະຊຸມຄະນະກຳມະການສອງຝ່າຍໄດ້ທົບທວນການຈັດຕັ້ງປະຕິບັດບົດບັນທຶກກອງປະຊຸມວ່າດ້ວຍການຮ່ວມມືຄັ້ງທີ 14 ທີ່ລົງນາມຮ່ວມກັນຜ່ານມາ, ຜ່ານຮ່າງເນື້ອໃນ ແລະ ເຊັນບົດບັນທຶກຕົກລົງສືບຕໍ່ຮ່ວມມືໃນຫຼາຍດ້ານຕື່ມອີກ. ບັນຫາສຳຄັນຄືສອງຝ່າຍເອກະພາບສືບຕໍ່ແລກປ່ຽນຂໍ້ມູນຂ່າວສານທີ່ສຳຄັນ, ສອດຄ່ອງຕາມລະບຽບກົດໝາຍທີ່ພົວພັນເຖິງຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ການພັດທະນາສັງຄົມໃຫ້ທ່ວງທັນກັບເວລາເຊິ່ງກັນແລະກັນຢ່າງເປັນປະຈຳ ລະຫວ່າງສອງແຂວງຈຳປາສັກ-ຊຽງແຕງ, ເປັນເອກະພາບສືບຕໍ່ການຮ່ວມມືສະກັດກັ້ນ ແລະ ປາບປາມທຸກການກະທຳຜິດກົດໝາຍຂ້າມແດນ ແລະ ບັນຫາອື່ນໆ. ໃຫ້ກຽດລົງນາມບົດບັນທຶກກອງປະຊຸມວ່າດ້ວຍການຮ່ວມມືຄັ້ງທີ 15 ໃນຄັ້ງນີ້ ແຂວງຈຳປາສັກ ໂດຍທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຝ່າຍຊຽງແຕງ ນຳໂດຍທ່ານ ໂສ ໂສປຸດຕາ ເຈົ້າແຂວງຊຽງແຕງແຫ່ງລາຊະອານາຈັກກຳປູເຈຍ.